ວິທີພິເສດຕັ້ງເນັດຫຼັກເກົ້າເນາະ. ວິທີນີ້ເຮົາບໍ່ຮູ້ລະຫັດຕັ້ງເນັດຫຼັກເກົ້າ ເຮົາກໍສາມາດຕັ້ງໄດ້ເນາະ ໂດຍທີ່ເຮົາບໍ່ຕ້ອງຮູ້ວິທີຕັ້ງຢູ່ໃນອັນໂທເນາະ. ປົກກະຕິເຮົາຕັ້ງເນັດເນາະ ຫຼັງຈາກທີ່ເຮົາເຕີມບັດເຂົ້າໂທລະສັບເນາະ ເຮົາຈະເຂົ້າມາຕົວນີ້ ຕົວນີ້ກໍຄືການໂທຕົວນີ້ ແອັບໂທເນາະ ເຮົາກໍເຂົ້າໄປ ເຮົາກໍຈະພິມແນວນີ້ໄປ. ຕົວນີ້ຈະເປັນລະຫັດຂອງມັນເນາະ ລະຫັດຂອງມັນວ່າຈັກພັນຈັກພັນເນາະ ເຮົາສາມາດຕັ້ງໄດ້ ແຕ່ວ່າສ່ວນຫຼາຍນີ້ເຮົາບໍ່ຮູ້ລະຫັດຂອງມັນເນາະ ວ່າເຮົາຮູ້ແຕ່ວ່າບາງທີເຮົາຮູ້ໂຕມັນໄດ້ຕັ້ງ ສົມມຸດວ່າ 10,000 ກີບນີ້ ເຮົາຢາກໄດ້ 7 ມື້ ແຕ່ວ່າເຮົາຮູ້ວິທີຕັ້ງໄດ້ແຕ່ 6 ມື້ ຫຼືວ່າ 5 ມື້ 3 ມື້ເນາະ. ເຮົາຢາກຕັ້ງ 7 ມື້ ເຮົາຈະເຮັດແນວໃດເນາະ? ເຮົາເຂົ້າໄປທີ່ແອັບຂໍ້ຄວາມເນາະ ກໍຄືຕົວນີ້ ແອັບຂໍ້ຄວາມຕົວນີ້ ແອັບຕົວນີ້ ຫຼັງຈາກທີ່ເຮົາເຕີມບັດເຂົ້ານະ ເຂົາເຈົ້າຈະມີການສົ່ງຂໍ້ຄວາມມາຕົວນີ້ ຕົວນີ້ເນາະ ເຮົາກໍກົດເຂົ້າໄປ. ຫຼັງຈາກທີ່ເຮົາກົດເຂົ້າມາໜ້ານີ້ເນາະ ຈະເຫັນຕົວນີ້ ຫຼັກເກົ້າເນາະ ຫຼັກເກົ້າ ປົກກະຕິແມ່ນວິທີສະໝັກແພັກເກດຂອງເຮົາຢູ່ໃນຫຼັກເກົ້ານີ້ ປົກກະຕິເຂົາຈະໃຊ້ ເລດທຳອິດຈະໃຊ້ 209 ເນາະ 209 ເຮົາກໍມາຊອກຫາຊື່ຢູ່ໃນຂໍ້ຄວາມຕົວນີ້ວ່າ 209 ຢູ່ໃສເນາະ ເຮົາກໍເຂົ້າໄປຕົວນັ້ນ ຕົວນີ້ເນາະ ຕົວທີ່ໝາຍຕິດໄວ້ນີ້ເນາະ ເຮົາກໍກົດເຂົ້າໄປ. ຫຼັງຈາກທີ່ເຮົາກົດເຂົ້າມານີ້ເນາະ ທຸກຄົນຈະສັງເກດເຫັນຕົວນີ້ເນາະ ຈະເຫັນຕົວຢ່າງຕົວນີ້ ຕົວຢ່າງຕົວນີ້ ເຫັນຕົວຢ່າງວ່າ 10 ກັບຕົວ K ກັບເລກ 7 ຕົວນີ້ ຄວາມໝາຍຂອງມັນເນາະ ດຽວອະທິບາຍໃຫ້ເນາະ. ເຮົາກໍຂຽນວ່າ 10 ແລ້ວກໍຕົວ K ນີ້ ຕົວນີ້ຕ້ອງເປັນຕົວໃຫຍ່ເນາະ ຖ້າວ່າເຮົາຂຽນຕົວນ້ອຍແນວນີ້ ທາງ 209 ເຮົາສົ່ງໄປ ເຂົາຈະບໍ່ຕັ້ງໃຫ້ເຮົາເນາະ ເຮົາຕ້ອງຂຽນຕົວໃຫຍ່ ຕົວໃຫຍ່ນີ້ ຕົວ K ຕົວໃຫຍ່ ຕົວເລກນີ້ມັນກໍປົກກະຕິຂອງມັນແຫຼະເນາະ ແຕ່ວ່າຕົວໜັງສືຕົວນີ້ ເຮົາຕ້ອງຂຽນຕົວໃຫຍ່ ເຂົາຈຶ່ງຕັ້ງໄດ້ ຄັນວ່າເຮົາຂຽນຕົວນ້ອຍນີ້ ເຂົາຈະບໍ່ສາມາດຕັ້ງໄດ້ເນາະ. ຕົວເລກ 10 ຕົວນີ້ ຄວາມໝາຍຂອງມັນກໍຄື 10,000 ກີບເນາະ 10,000 ກີບທີ່ເຮົາເຕີມເຂົ້າຢູ່ໃນໂທລະສັບຂອງເຮົາ ເຮົາຕ້ອງເຕີມເງິນເຂົ້າ ເຮົາຕ້ອງເຕີມເງິນເຂົ້າເບີຂອງເຮົາກ່ອນເນາະ 10,000 ກີບ ແລ້ວກໍຕົວ K ຕົວນີ້ກໍຄືກີບເນາະ 10,000 ກີບ ກີບຕົວນີ້ ແລ້ວກໍເລກ 7 ຕົວນີ້ກໍຄືອາຍຸການໃຊ້ງານຂອງມັນໄດ້ 7 ມື້ ຫຼືວ່າທິດໜຶ່ງເນາະ. ວິທີນີ້ເຮົາສາມາດພິມແນວນີ້ ແລ້ວກໍເຮົາສົ່ງໄປແລ້ວເນາະ ສົ່ງໄປແລ້ວເຂົາເຈົ້າຈະມີການບອກຕົວນີ້ ເຂົາເຈົ້າຈະສົ່ງຂໍ້ຄວາມຄືຕົວນີ້ມາເນາະ ວ່າທ່ານໄດ້ລົງທະບຽນສຳເລັດແພັກເກດ 10K 7 ລາຄາ 10,000 ກີບ ຮັກດາຕ້າຢູ່ທີ່ 3,000 ເມກາໄບ ຫຼືວ່າ 3 ກິກາໄບເນາະ ສາມາດຮັກ ແລ້ວກໍອາຍຸການນຳໃຊ້ຂອງມັນເນາະ ກໍນຳໃຊ້ພາຍໃນ 7 ວັນເນາະ 7 ວັນເນາະ ພາຍໃນ 7 ວັນ ຫຼັງຈາກມື້ທີ 8 ມັນຈະໝົດ ຫຼືວ່າ 7 ວັນ ຮອດມື້ເວລາທີ່ເຮົາຕັ້ງ ຄືຕອນນີ້ເຮົາຕັ້ງເນາະ ຮອດ 9 ໂມງໃນວັນທີ 7 ຕອນນັ້ນມັນຈະໝົດແລ້ວເນາະ. ແລ້ວກໍຖ້າວ່າເຮົາຢາກຍົກເລີກເນາະ ເຮົາກໍພິມຕົວນີ້ ຈະເປັນຕົວພາສາອັງກິດເນາະ ເຮົາກໍພິມ O ແລ້ວກໍ F ສອງຕົວເນາະ ກໍຄື off ມັນຕ້ອງເປັນຕົວໃຫຍ່ໝົດເນາະ ມັນຕ້ອງເປັນຕົວໃຫຍ່ເນາະ ມັນຕ້ອງເປັນຕົວໃຫຍ່ ມັນຈຶ່ງສາມາດຍົກເລີກໄດ້ ຖ້າວ່າເຮົາຂຽນຕົວນ້ອຍ ມັນຈະຍົກເລີກບໍ່ໄດ້ເນາະ. ຕົວນີ້ຈະເປັນວິທີຕັ້ງເນັດ 10,000 ກິກ ນຳໃຊ້ 7 ມື້ເນາະ. ຖ້າວ່າເຮົາຢາກໄດ້ 6 ມື້ເດ ເຮົາກໍຂຽນເລກ 6 ໃສ່ເນາະ ເລກ 6 ທາງສູນ ຫຼືວ່າທາງ 209 ເຂົາເຈົ້າຈະຕັ້ງອັດຕະໂນມັດໃຫ້ເຮົາເລີຍເນາະ. ຖ້າວ່າຢາກໄດ້ 5 ມື້ ເຂົາເຈົ້າກໍຂຽນ 5 ມື້ ເລກ 5 ນີ້ໄປ. ຢາກໄດ້ 3 ມື້ ເຮົາກໍຂຽນເລກ 3 ໃສ່ເລກ 3 ໄປເນາະ. ຢາກໄດ້ 2 ມື້ກໍໃສ່ເລກ 2 ໄປ. ແຕ່ລະມື້ເນາະ ຄັນວ່າເຮົາໄດ້ 7 ມື້ ບາງທີມັນກໍເງິນມັນຈະໄດ້ໜ້ອຍ 5 ມື້ມັນກໍຈະໄດ້ຫຼາຍກວ່າ 3 ມື້ມັນກໍຫຼາຍກວ່າເນາະ ແລ້ວກໍ 2 ມື້ມັນກໍຈະໄດ້ຫຼາຍ ເຮົາກໍຈະສາມາດເບິ່ງໜັງໄດ້ເນາະ. ແຕ່ສ່ວນຫຼາຍນີ້ຈະແນະນຳໃຫ້ຕັ້ງຢ່າງໜ້ອຍຕ້ອງ 3 ມື້ຂຶ້ນໄປເນາະ 3 ມື້ 5 ມື້ 6 ມື້ 7 ມື້ເນາະ ນັ້ນນະ. ຖ້າວ່າເຮົາບໍ່ຢາກກຳນົດອາຍຸນຳໃຊ້ເນາະ ກໍຂຽນເລກ 10 ກັບຕົວ K ນີ້ສົ່ງໄປເນາະ ທາງ 209 ເຂົາເຈົ້າຈະມີການຕັ້ງອັດຕະໂນມັດເລີຍ ແຕ່ວ່າເຂົາຈະມີການເບິ່ງວ່າທີ່ຜ່ານມາເດ ເຮົາຕັ້ງ 10,000 ກີບນີ້ ສ່ວນຫຼາຍເຮົາຈະມາຕັ້ງຈັກມື້ເນາະ ເຂົາເຈົ້າຈະມີການລົງທະບຽນ ຫຼືວ່າຕັ້ງອັດຕະໂນມັດໃຫ້ເຮົາເລີຍເນາະ. ຖ້າຢູ່ໃນໂທລະສັບ ຫຼືຢູ່ໃນເບີຂອງທ່ານເນາະ ມີຍັງເຫຼືອແຕ່ 5,000 ກີບ ຫຼືວ່າ 4,000 ກີບ 3,000 ກີບ ເຮົາບໍ່ຮູ້ລະຫັດໃນການຕັ້ງເນາະ ເຮົາກໍສາມາດຕັ້ງໄດ້ຢູ່ນີ້ ເຮົາກໍມາຂຽນໄດ້ 1 ເນາະ 1 ນີ້ສາມາດຕີຄວາມໝາຍໄດ້ 1,000 ກີບເນາະ ແລ້ວວ່າ 3 ຫຼືວ່າ 2 ເຮົາກໍສາມາດຂຽນ 3 ແນວນີ້ ສົ່ງໄປເນາະ ເຂົາເຈົ້າທາງ 209 ເຂົາເຈົ້າຈະມີການຕັ້ງໃຫ້ເຮົາເລີຍເນາະ. ແລ້ວກໍຕົວນີ້ຈະເປັນວິທີຕັ້ງເນັດ 10,000 ກີບລົງມາຮອດ 1,000 ກີບເນາະ. ແລ້ວກໍຖ້າເຮົາຢາກຕັ້ງ 15,000 ກີບ ເຮົາກໍຂຽນ 15 ແນວນີ້ສົ່ງໄປ ເຂົາເຈົ້າຈະຕັ້ງໃຫ້ເຮົາເລີຍເນາະ. ແຕ່ວ່າເຮົາຢາກກຳນົດ ເຮົາຢາກກຳນົດໃຫ້ມັນໃຊ້ໄດ້ຈັກມື້ ເຮົາກໍສາມາດໃຊ້ໄດ້ ຢາກໄດ້ 5 ມື້ ຫຼື 8 ມື້ ເຮົາໃນນີ້ເຮົາກໍໃສ່ເລກ 8 ນີ້ເຂົ້າໄປເນາະ. ຖ້າວ່າບໍ່ໄດ້ ທາງ 209 ນີ້ ເຂົາເຈົ້າຈະສົ່ງຂໍ້ຄວາມມາວ່າ ແຈ້ງໃຫ້ເຮົາວ່າ ວິທີນີ້ມັນຈະຕັ້ງບໍ່ໄດ້ເນາະ ເຂົາເຈົ້າຈະແຈ້ງມາເລີຍ. ຖ້າຕັ້ງບໍ່ໄດ້ ເຮົາກໍສາມາດປ່ຽນໄດ້ ໄດ້ 5 ມື້ ເຮົາກໍໃສ່ 5 ມື້ແນວນີ້ ໄດ້ 10 ມື້ ເຮົາກໍໃສ່ 10 ມື້ແນວນີ້ ເຂົາສົ່ງໄປເນາະ ທາງ 209 ຈະມີການຕັ້ງໃຫ້ເຮົາເລີຍ. ຖ້າວ່າເຮົາຢາກຕັ້ງ 25,000 ກີບເນາະ ເຮົາກໍສາມາດໃສ່ແນວນີ້ສົ່ງໄປ. ຖ້າເຮົາບໍ່ຮູ້ວ່າມັນຕັ້ງໄດ້ຈັກມື້ ເຮົາກໍໃສ່ແຕ່ 25 ກີບນີ້ສອງໃບເນາະ ເຂົາກໍຈະມີການຕັ້ງໃຫ້ເຮົາເລີຍ. ເຮົາຢາກໄດ້ແບບ 20 ມື້ ເຮົາກໍໃສ່ນີ້ສອງໃບເນາະ ແລ້ວກໍ 209 ຈະຕັ້ງໃຫ້. ຖ້າເຮົາຢາກຕັ້ງ 30,000 ກີບເນາະ ເຮົາ 30,000 ກີບ ນີ້ 20 ມື້ກໍໄດ້ ແລ້ວແຕ່ເຮົາ ເອົາສອງໃບ ຈະນຳໃຊ້ໄດ້ 20 ມື້ເນາະ. 25 ເຮົາກໍປ່ຽນນີ້ ແຕ່ວ່າເຮົາຢາກໄດ້ 30 ມື້ ເຮົາກໍເຮັດແນວນີ້. ແຕ່ສ່ວນຫຼາຍດຽວນີ້ 30,000 ກີບໄດ້ 30 ມື້ ຫຼືວ່າເດືອນໜຶ່ງນີ້ ມັນຈະໄດ້ເງິນໜ້ອຍເນາະ ມັນຈະບໍ່ໄດ້ຫຼາຍຄືແຕ່ກີ້ລະ. ແຕ່ກີ້ນີ້ 30,000 ກີບໃນປົກກະຕິ ຕັ້ງເນັກນີ້ຄືວ່າສູງສຸດໄກ ສູງສຸດແມ່ນຢູ່ປະມານ 50 ລົງມາເນາະ ແຕ່ດຽວນີ້ຂຶ້ນໄປຊິຮອດ 300,000 ພຸ້ນລະ ເນັດເນາະ ຊິຮອດ 300,000 ພຸ້ນລະ. ເຮົາກໍຕັ້ງແນວນີ້ສອງໄປເນາະ. ຖ້າວ່າເຮົາຢາກໄດ້ 65,000 ກີບ ເຮົາກໍສອງແນວນີ້ໄປ, 90,000 ກີບ ເຮົາກໍສອງໄປເນາະ, 80 ກໍສອງໄປແນວນີ້ໄປເລີຍເນາະ. ແລ້ວທາງສູນເຂົາເຈົ້າຈະມີການຕັ້ງເປັນເດືອນໃຫ້ເຮົາເລີຍນະ ເປັນລາຍເດືອນໃຫ້ເຮົາເລີຍ. ດຽວນີ້ເຮົາຕັ້ງ ສົມມຸດວ່າເຮົາຕັ້ງ 10,000 ກີບ ຫຼືເຮົາຕັ້ງແສນຂຶ້ນໄປເນາະ ມັນກໍຈະໄດ້ນຳໃຊ້ສູງສຸດ ມັນຈະໄດ້ເດືອນໜຶ່ງເທົ່ານັ້ນເນາະ. ເຮົາແນະນຳໃຫ້ເຮົາຕັ້ງ ຖ້າວ່າເຮົາເປັນຄົນໜັງຫຼາຍ ຫຼືວ່າເປັນຄົນຂາຍສິນຄ້າອອນລາຍແນວນີ້ ເຮົາກໍສາມາດຕັ້ງເງິນເນັກຫຼັກແສນຂຶ້ນໄປເຂົ້າໄປເນາະ ແລ້ວກໍເຮົາສາມາດໃຊ້ຄົນເນາະ. ແຕ່ວ່າແນະນຳ ຖ້າເຮົາເບິ່ງໜັງວິດີໂອທົ່ວໄປນີ້ ເຮົາກໍສາມາດໃຊ້ໄດ້ ໃຊ້ 50,000 ກີບ ມັນກໍເໝາະສຳລັບເຮົາແລ້ວເນາະ ຕໍ່ເດືອນໜຶ່ງ. ຖ້າບາງທີເຮົາບໍ່ຢາກໃຊ້ 30 ມື້ນີ້ ເຮົາກໍມີແຕ່ພິມ 80 ຫຼືວ່າ 60 50 ແນວນີ້ສອງໄປ ເຂົາເຈົ້າຈະມີການຕັ້ງໃຊ້ເດືອນໜຶ່ງໃຫ້ເຮົາເລີຍເນາະ 30 ມື້ກໍໄດ້ຄືກັນເນາະ. ແຕ່ວ່າວິທີເຕີມ 30 ໂຕນີ້ກໍຄືວິທີນີ້ເຮົາຈະເຈາະຈົງວ່າເຮົາຢາກໄດ້ຈັກມື້ເທົ່ານັ້ນເນາະ. ໂຕນີ້ເລ 30 ຫຼືວ່າເລທີ່ເຮົາໃຊ້ນຳຫຼັງນີ້ ມັນຈະເປັນໂຕເຈາະຈົງວ່າເຮົາຢາກໄດ້ ສົມມຸດວ່າເຮົາຢາກໄດ້ 80 ເນາະ ເຮົາກໍເຈາະຈົງວ່າເຮົາຢາກໃຊ້ເດືອນໜຶ່ງ ຫຼືວ່າ 30 ມື້ ເຮົາກໍສອງແນວນີ້ໄປເລີຍ. ທາງສູນເຂົາເຈົ້າຈະມີການຕັ້ງໃຫ້ເຮົາເລີຍເນາະ. ແລ້ວກໍຄລິບວິດີໂອນີ້ເປັນຄລິບວິດີໂອທີ່ເຮົາຕັ້ງຢູ່ໃນແອັບຂໍ້ຄວາມ ຢູ່ໃນ 209 ເນາະ 209 ໂຕນີ້ ເຮົາບໍ່ຕ້ອງໄປຕັ້ງຢູ່ການໂທໂຕນັ້ນ ແຕ່ເຮົາມາເຂົ້າມາໂຕນີ້ ມັນສາມາດຕັ້ງໄດ້ເນາະ ໂດຍທີ່ເຮົາບໍ່ຮູ້ລະຫັດ ແຕ່ວ່າເຮົາສາມາດຕັ້ງໄດ້ ຄືໂດຍທີ່ເຮົາບໍ່ຮູ້ລະຫັດຂອງມັນເນາະ. ຄັນວ່າເຮົາຮູ້ລະຫັດ ມັນຈະມີເງິນຂອງມັນ ຫຼືວ່າບາງທີມັນກໍຈະໄດ້ຫຼາຍກວ່າໂຕນີ້. ແຕ່ວ່າສ່ວນຫຼາຍໂຕນັ້ນມັນ ຖ້າເຮົາຕ້ອງຮູ້ລະຫັດ ບາງທີເຂົາເຈົ້າຈະມີການອະນຸຍາດພິເສດໃຫ້ເບີຂອງຄົນອື່ນ ຫຼືວ່າເບີຂອງທ່ານສາມາດນຳໃຊ້ໄດ້ ແຕ່ວ່າຂອງຜູ້ອື່ນມັນໃຊ້ບໍ່ໄດ້. ຕ້ອງໃຊ້ໂຄດກຳນົດທີ່ທາງສູນຢູນິເທວຂອງເຂົາເຈົ້າກຳນົດເນາະ ເຂົາເຈົ້າເບີ ບັນຊີເບີນຳ ຈຶ່ງສາມາດອະນຸຍາດໄດ້. ແຕ່ວ່າຂອງເຮົາມັນ ເຮົາໃຊ້ຫໍ່ມື້ທີ່ເຂົາກຳນົດ ແລະ ເຂົາຈະມີການອະນຸຍາດຕັ້ງໄດ້ຫຼາຍໃຫ້ເຮົາເນາະ. ແຕ່ໂຕນີ້ເຮົາສາມາດມາຕັ້ງໄດ້ເນາະ. ແລ້ວກໍຄລິບວິດີໂອນີ້ເຮົາກໍເຈີກັນເທົ່ານີ້ເນາະ. ເຈີກັນຄລິບໃໝ່.